ເນາະ ໂຮງໝໍໃດກໍໄປແລ້ວ ຫຼັງຈາກນັ້ນນະ ກິນໄປຫຼາຍນະ ແລ້ວເຮັດໃຫ້ເຮົາເປັນແບບວ່ານະ ກິນອາຫານລົງໄປ ຕ້ອງເຂົ້າຫ້ອງນ້ຳໂລດ ມື້ໜຶ່ງປະມານເຈັດຫຼືແປດຄັ້ງນະ ເຂົ້າຫ້ອງນ້ຳ ໄປແບບເຄື່ອງກຽມໄປໂຮງໝໍນີ້ຕ້ອງໃສ່ກະເປົາໄວ້ເລີຍ ບາງຄືນນະໄດ້ໄປສອງເທື່ອ ໄປໂຮງໝໍນີ້ແລ້ວກະເພິ່ນບໍ່ໃຫ້ນອນ ກັບມາແລ້ວກະໄປໂຮງໝໍໃໝ່ອີກ ແບບມັນຢູ່ບໍ່ໄດ້ນະ ມັນຮ້ອນ ມັນເມື່ອຍຫຼາຍນະ. ຫຼັງຈາກນັ້ນແລ້ວກະເລີຍວ່າ ຢູ່ມາກະເມື່ອຍບໍ່ເຊົາຫັ້ນແຫຼະ ໄປເຮັດທຸກຢ່າງ ໄປລ້າງທ້ອງ ລ້າງລຳໄສ້ ທຸກຢ່າງເລີຍ ແນວໃດກະບໍ່ເຊົາ ແບບນອນໂຮງໝໍ 103 ກະໄປສອງສາມຄັ້ງໄປນອນ ບາງເທື່ອເດືອນໜຶ່ງກະຮອດ 3 ເທື່ອໄປນອນ ກະບໍ່ເຊົາ. ບາດນັ້ນລະກະຢູ່ມາກະປວດມາຕະຫຼອດ ບາດນີ້ໄປບ້ານໝູ່ເລີຍ ໄປເຈີນ້ອງພັດເນາະ ທີ່ວ່າເພິ່ນໄດ້ເຫັນເຮົາທີ່ວ່າໄປ ແລ້ວກະບໍ່ໄດ້ມ່ວນຊື່ນນຳໝູ່ໄດ້ຫັ້ນນະ ກິນຫຍັງກະບໍ່ໄດ້ ເຮົາຕ້ອງໄດ້ການກິນ ເຮົາກະຕ້ອງໄດ້ລະວັງນະ ບໍ່ໄດ້ກິນຫຍັງ ເພາະວ່າຄັນຖ້າກິນແລ້ວເຮົາຕ້ອງໄປຫ້ອງນ້ຳຊີ້ນະ ເພິ່ນກະເລີຍຖາມວ່າເປັນຫຍັງ ກະເລົ່າໃຫ້ເພິ່ນຟັງ ເພິ່ນເລີຍແນະນຳວ່າ ມີຜະລິດຕະພັນໂຕໜຶ່ງ ເອື້ອຍສົນໃຈບໍ່? ຖ້າສົນໃຈກະລອງໄປເປີດໃຈລອງກິນເບິ່ງ ກະເລີຍວ່າຕັດສິນໃຈມາຊື້ແບບໄປສາມກັບກ່ອນ ແບບສີລະກັບ ໄປກິນມື້ໜຶ່ງສາມຂວດ ເຊົ້າສວຍແລງ ກິນມື້ລະສາມຂວດສາມສີ. ຫຼັງຈາກກິນໄດ້ປະມານ 10 ປາຍວັນ ອາການຖອກທ້ອງນະ ຖືວ່າຫາຍເລີຍ ແບບດີໄປເລີຍ ກິນອາຫານໄປເລື້ອຍໆ. ຫຼັງຈາກນັ້ນກິນໄດ້ປະມານ 2-3 ເດືອນ ກະສົມອາການກະຫຼາຍດົນແລ້ວບໍ່ໄດ້ກິນ ກະລອງໄປຊີມເບິ່ງ ເຂົາເຈົ້າກະກິນເບິ່ງກະບໍ່ເປັນຫຍັງເລີຍຫັ້ນນະ. ຫຼັງຈາກນັ້ນເຮົາກະກິນມາຮອດດຽວນີ້ກະຊິປະມານໄດ້ປີກວ່າແລ້ວເນາະ ໄດ້ປະມານ 2 ປີກວ່າ ເພາະວ່າເຮົາກະກິນ ແຕ່ວ່າຕອນກິນເບື້ອງຕົ້ນ ກິນມື້ລະສາມຂວດ ອັນນັ້ນແມ່ນ 6 ເດືອນ ເຮົາກິນປະຈຳເລີຍ ມື້ລະສາມຂວດ. ຫຼັງຈາກທີ່ມັນດີແລ້ວນະ ເຮົາກະກິນໄປເລີຍ ແລ້ວກະສຸຂະພາບມັນແຂງແຮງຂຶ້ນ ແບບເຮົາຮູ້ສຶກວ່າເຮົາຄືຊິບໍ່ລອດນະຕອນນັ້ນ ແຕ່ວ່າເຮົານັ່ງຢູ່ກະເມື່ອຍ ຢູ່ອີ່ຫຼີຢູ່ບໍ່ໄດ້ແບບນັ້ນ ໄປໂຮງໝໍກະເມື່ອຍ ກິນຫຍັງກະເມື່ອຍຕະຫຼອດຊີ້ນະ. ແລ້ວຫຼັງຈາກກິນຢານີ້ ກິນຜະລິດຕະພັນໂຕນີ້ ແລ້ວຮູ້ສຶກວ່າມັນຈະດີຂຶ້ນຜິດປົກກະຕິເລີຍ ແບບແຂງແຮງຂຶ້ນມາ ເຮົາກະກິນ 6 ເດືອນປະຈຳນະ ມື້ລະສາມຂວດ ແຕ່ຕໍ່ມາແລ້ວກະຈຶ່ງມາກິນມື້ລະຂວດ ແບບປ່ຽນສີກິນໄປເລື້ອຍໆ ແລ້ວຂ້ອຍກະກິນປະຈຳຮອດດຽວນີ້ ກະຖືວ່າສຸຂະພາບກະແຂງແຮງຂຶ້ນ. ແຕ່ວ່າມາຊ່ວງໜຶ່ງຫັ້ນ ຫຼັງຈາກທີ່ປ່ວຍແລ້ວລະຫັ້ນນະ ມັນກະເລີຍໄປກວດພົບວ່າມີນ້ຳຕານຂຶ້ນ ນ້ຳຕານຂຶ້ນມາ ຂ້ອຍກະຍັງບໍ່ທັນຕັດສິນໃຈກິນ ບັດມາຊ່ວງໜຶ່ງນີ້ ມາ 3 ເດືອນທີ່ແລ້ວນີ້ ກະເລີຍຕັດສິນໃຈມາຊື້ຂອງເພິ່ນນີ້ໄປກິນນະ ບຳບັດນ້ຳຕານນະ. ຕອນຊິກິນຫັ້ນ ກວດມາໃຫ້ເພິ່ນຫັ້ນແມ່ນ 7.2 ເນາະ A1C ໃນເລືອດ ທີ່ວ່າຫຼັງຈາກກິນແລ້ວ ດຽວນີ້ຄົບ 3 ເດືອນເນາະ ຂ້ອຍກວດມາໃຫ້ເພິ່ນເບິ່ງຫັ້ນ ເຫຼືອຢູ່ 5.9 ແລ້ວເຮົາກະກິນໄປເລື້ອຍໆ ດຽວນີ້ກະຍັງກິນຢູ່. ອັນນີ້ກະທີ່ວ່າໂຕຂ້ອຍໄດ້ກິນເນາະ ຂ້ອຍຍອມຮັບວ່າຜະລິດຕະພັນໂຕນີ້ສຳລັບຂ້ອຍແມ່ນວ່າດີໃຈ ແລະ ພູມໃຈທີ່ສຸດທີ່ໄດ້ວ່າກິນຜະລິດຕະພັນນີ້ເນາະ. ແລ້ວກະພີ່ນ້ອງທຸກຄົນ ຖ້າຢາກລອງເບິ່ງ ເປີດໃຈກະລອງກິນເບິ່ງ ເພາະວ່າຂ້ອຍ ປົວນີ້ກະເຮົາເສຍເງິນໄປຫຼາຍບ່ອນ ກະໝົດຫຼາຍກວ່ານີ້ອີກ. ແລ້ວຂ້ອຍຄິດວ່າຂ້ອຍກະຍັງຊິກິນຕໍ່ໄປຢູ່ ເພາະວ່າຖ້າເຮົາປະໃຫ້ມັນບໍ່ແຂງແຮງໄປ ເຮົາກະຍັງຊິໄດ້ປົວຄືເກົ່າ. ຖ້າເຮົາກິນອັນນີ້ ສຸຂະພາບເຮົາແຂງແຮງໄປ ແລ້ວເຮົາກະຈະບໍ່ໄດ້ເສຍເງິນຫຼາຍຄືຜ່ານມານະ. ອັນນີ້ກະຂໍໃຫ້ພີ່ນ້ອງທຸກຄົນກະລອງເປີດໃຈເບິ່ງເນາະ ຖ້າຜູ້ໃດເພິ່ນກະກິນ ຂອບໃຈ.